ສະບາຍດີ ແລະ ສະຫວັດດີພີ່ໆ FC ເບິດທຸກຄົນເນາະຈ້າ. ສະບາຍດີທຸກຄົນ. ມື້ນີ້ກໍພາທຸກຄົນມາຢູ່ທີ່ເມືອງພັດທະຍານັ້ນເອງເນາະຈ້າ. ບັນຍາກາດຍາມກາງຄືນເນາະ ເພາະວ່າຕອນກາງເວັນກໍພາອີ່ພໍ່ມາເນາະ ມາຖ່າຍຮູບໃນແສງຍາມກາງເວັນເນາະ. ອັນນີ້ບັນຍາກາດກາງຄືນພີ່ນ້ອງ. ລົງຈາກລົດທີ່ນັ່ງມາກະ ອັນນີ້ຄືຖະໜົນລິມຫາດ ລິມຊາຍຫາດ ລຽບຊາຍຫາດພັດທະຍາ. ບັນຍາກາດຖະໜົນຄົນເດີນພັດທະຍາເນາະຈ້າ ຫຼືວ່າ Walking Street ນັ້ນເອງເນາະຈ້າພີ່ນ້ອງ. ຕື່ນເຕັ້ນຫຼາຍ ເພາະວ່າສາວນຸ່ນນະມາພັດທະຍາຫຼາຍຮອບແລ້ວ ແຕ່ວ່າຍັງບໍ່ມີໂອກາດໄດ້ມາເລາະມາທ່ຽວເນາະ. ມື້ນີ້ຖືໂອກາດດີອີ່ພໍ່ມາເນາະ ພີ່ອຸດເພິ່ນກໍເລີຍພາມາທ່ຽວເນາະ ຢູ່ Walking Street ພັດທະຍາເນາະທຸກຄົນ ຄົນຫຼາຍໆ. ສ່ວນນີ້ກໍຈະເປັນຖະໜົນລຽບຊາຍຫາດເນາະ ເມືອງພັດທະຍາທຸກຄົນ ເປັນຖະໜົນທີ່ຕິດກັບອັນທະເລເລີຍເນາະຈ້າ. ກໍລົງຈາກລົດທີ່ນັ່ງມາກະ ອັນນີ້ຢູ່ຖະໜົນລິມຫາດ ລິມຊາຍຫາດ ລຽບຊາຍຫາດພັດທະຍາ. ອັນນີ້ກໍອອກຈາກຊາຍຫາດພັດທະຍາ ດຽວໄປເດີນ Walking Street ກັນ. ມາຮອດແລ້ວ Walking Street ເນາະຈ້າພີ່ນ້ອງ ເພາະວ່າອີ່ພໍ່ເພິ່ນວ່າ ອັນ ເຄີຍເຫັນແຕ່ໃນຂ່າວ ເຄີຍເຫັນແຕ່ໃນທີວີເນາະ ມື້ນີ້ມາຮອດແລ້ວ ເພິ່ນວ່າ ດຽວພາເພິ່ນຍ່າງເຂົ້າໄປທາງໃນກັນເນາະ. ຄືຄົນຫຼາຍແຮງພີ່ນ້ອງ ເພາະວ່າຕອນກາງເວັນເນາະ ທີ່ວ່າມາຮອດພັດທະຍາເນາະ ພີ່ອຸດເພິ່ນກໍພາຍ່າງກາຍມາໝ່ອງນີ້ເນາະ ເຄີຍອັນຍ່າງຜ່ານຫັ້ນນາ. ຊຶ່ງກາງເວັນກັບກາງຄືນຄືຕ່າງກັນຫຼາຍເນາະ ເພາະວ່າກາງເວັນນະບໍ່ມີຄົນເລີຍ ແຕ່ຕອນນີ້ຄືແບບຄົນຫຼາຍແຮງເນາະ. ອີ່ພໍ່ເພິ່ນກໍເລີຍວ່າ ໂອ້ ຄົນລະແບບກັນເລີຍເນາະ ເພາະວ່າກາງຄືນນີ້ຄົນເຕັມຖະໜົນເລີຍເນາະ ສົມກັບວ່າເປັນຖະໜົນຄົນເດີນ ຫຼືວ່າ Walking Street ເນາະ. ຄືເພິ່ນຈະມີຄົນແຕ່ກາງຄືນເນາະ ຂາຍຂອງ ຫຼືວ່າເປັນຮ້ານກິນອີ່ຫຍັງຕ່າງໆຫັ້ນນະ ເປີດເຕັມເລີຍ. ຢູ່ໃນ Walking Street ນີ້ເນາະທຸກຄົນ ຈະມີເຊເວັ່ນນຳນະທຸກຄົນ ທັງແຖວເລີຍ ເຊເວັ່ນຫຼາຍແຮງທຸກຄົນ ບໍ່ຢ້ານວ່າບໍ່ມີຂອງກິນເນາະ ເຊເວັ່ນກໍມີເນາະ. ປາດ ພີ່ນ້ອງ ຍ່າງໄປຍ່າງມາເນາະ ມີຮອດສາວນ້ອຍຕົກນ້ຳພຸ້ນນະພີ່ນ້ອງ. ນີ້ເນາະ ຄົນປະໂປ່ງໃຫ້ສາວນ້ອຍແບບຕົກນ້ຳເນາະ. ບັນຍາກາດຄຶກຄັກຂະໜາດເນາະຕອນແລງ ຄືຄົນມາທ່ຽວເນາະ ມາທ່ຽວ ບາງຄົນກະມາກິນເຂົ້າ. ອັນນີ້ກໍມີອາຫານທະເລນຳນະທຸກຄົນ ແລ້ວກະພວກຮ້ານກິນດື່ມເນາະ ຫຼາຍແຮງຢູ່ທາງໃນນີ້ນະ. ສາວນຸດກໍຖາມພໍ່ເນາະວ່າ ບັນຍາກາດກາງເວັນກັບກາງຄືນນີ້ມັນຕ່າງກັນຫຼາຍບໍ່? ພໍ່ວ່າ ໂອ້ ຕ່າງກັນຫຼາຍໃດ໋ ເພາະວ່າອັນຕອນກາງເວັນຫັ້ນບໍ່ມີຄົນເລີຍເນາະ ແຕ່ມາກາງຄືນນີ້ຄົນລະແບບກັນເລີຍ ຄືຄົນເຕັມເລີຍເນາະຈ້າພີ່ນ້ອງ ຄົນລະເລື່ອງກັນເລີຍເພິ່ນວ່າ. ນັກທ່ອງທ່ຽວກໍມີຫຼາຍປະເທດຄັກທຸກຄົນ ບໍ່ວ່າຈະເປັນແຂກອິນເດຍ, ຝຣັ່ງເນາະ, ຄົນຈີນ ຫຼືວ່າຄົນໄທກໍມີ ທີ່ວ່າມາທ່ຽວໃນບ່ອນນີ້ເນາະ. ແຕ່ວ່າຄົນແຂກນະຈະຫຼາຍແຮງພີ່ນ້ອງ ມາທ່ຽວກັນເອງເນາະ ຢູ່ໃນນີ້. ມີທຸກແບບທຸກສະໄຕເລີຍ ພໍຍ່າງມາ. ອັນນີ້ກໍຄືລຸງເພິ່ນຫຼິ້ນໄມຍາກົນເນາະທຸກຄົນ. ຄົນກາຍໄປກາຍມາກໍຈະມາເບິ່ງເພິ່ນຫຼາຍໆເນາະຈ້າ. ຝຣັ່ງເພິ່ນຈະມັກເນາະ ມາອ້ອມເບິ່ງເຕັມເລີຍ. ບັນຍາກາດກະສະໜຸກສະໜານເນາະ ໜ້າຕື່ນເຕັ້ນ. ຄົນທີ່ມາທ່ຽວເນາະ ຄົນຫຼາຍໆມັນກະມັກເນາະ ມາເດີນທ່ຽວ ເພາະວ່າຍາມມື້ຄືນນະ ມີແຕ່ແສງໄຟ ແບບວ່າບໍ່ຮ້ອນຫັ້ນນະ ບັນຍາກາດດີເນາະ ຄຶກຄັກຂະໜາດເນາະ. ສົມກັບວ່າເປັນຖະໜົນຄົນເດີນ ແລ້ວກະເປັນຈຸດໄຮໄລຂອງເມືອງພັດທະຍາເນາະ Walking Street ເນາະ ຊຶ່ງນັກທ່ອງທ່ຽວທີ່ມາທ່ຽວຕອນແລງເນາະ ເພິ່ນກໍຈະມາທ່ຽວບ່ອນນີ້ ເພາະວ່າມີທຸກຢ່າງເລີຍ ບໍ່ວ່າຈະເປັນອາຫານທະເລ ຫຼືວ່າຮ້ານເຫຼົ້າອີ່ຫຍັງຕ່າງໆ ຫຼືຮ້ານກິນເຂົ້າກໍມີເນາະ. ແລ້ວກະບາງຮ້ານເພິ່ນກໍບໍ່ໃຫ້ຖ່າຍຮູບເນາະທຸກຄົນ ເດີນຜ່ານໄດ້ ແຕ່ວ່າຫ້າມຖ່າຍອີ່ຫຍັງແບບນີ້ທຸກຄົນ. ນີ້ເນາະ ຄົນຫຼາຍພີ່ນ້ອງ ຍາວໆເນາະ ຖະໜົນ ຄືສາວນຸດຍ່າງມາໄກແລ້ວ ແຕ່ວ່າຍັງບໍ່ໄປຮອດໃສເລີຍ ຄືແບບຄຶກຄັກຂະໜາດ ຄົນມັນຫຼາຍເດ້ ຄ່ອຍໆຍ່າງໄປເນາະ. ໂດຍພາອີ່ພໍ່ເພິ່ນມາເນາະ ເພິ່ນກໍເຫັນເພິ່ນແບບວ່າຖ່າຍວິດີໂອຕະຫຼອດເລີຍ ເພິ່ນວ່າເອົາໄວ້ເບິ່ງເນາະ ເພາະວ່າອີ່ພໍ່ເພິ່ນມາຄັ້ງແລກເນາະ ແລ້ວກະບໍ່ຮູ້ວ່າຊິໂຟກັສຫຍັງດີ ເພິ່ນວ່າ ເພາະວ່າມັນຫຼາຍແຮງເນາະ ອີ່ພໍ່ວ່າຖ່າຍເອົາໄວ້ ດຽວໄປຮອດບ້ານຄ່ອຍເບິ່ງວ່າຊັ້ນ ເພາະວ່າເບິ່ງມັນຄົນຫຼາຍລະລາຍຕາເບິດ ເພິ່ນວ່າ ເພິ່ນຕື່ນເຕັ້ນເນາະ ເພາະວ່າເພິ່ນໄດ້ເບິ່ງແຕ່ໃນທີວີເດ້ ໃນອັນນີ້ເນາະ ເພິ່ນຈະບໍ່ໄດ້ມາສຳຜັດບັນຍາກາດແບບນີ້ຈັກເທື່ອພີ່ນ້ອງ. ນີ້ກໍຈະເປັນມື້ແລກ ແລະກະຄັ້ງແລກຂອງລາວເນາະ ທີ່ວ່າໄດ້ມາສຳຜັດບັນຍາກາດແບບນີ້ວ່າຊັ້ນຊະ. ປົກກະຕິທີ່ພາໄປທ່ຽວເນາະ ກະມີແຕ່ແບບໄປທ່ຽວເບິ່ງວິວ ແລ້ວກະເບິ່ງໄຟທຳມະດາເນາະ ແຕ່ອັນນີ້ຄືແບບທັງຖະໜົນເລີຍ ມີຫຼາຍແບບ ຫຼາຍສະໄຕ ຫຼາຍແນວເນາະ. ນີ້ກໍຈະເປັນຮ້ານແຂກອິນເດຍເນາະພີ່ນ້ອງ ເພິ່ນຈະມີເຕັ້ນໂຊຢູ່ທາງໜ້າເລີຍ. ອັນນີ້ເພິ່ນສາມາດຖ່າຍໄດ້ເນາະ ກໍເລີຍຖ່າຍໃຫ້ເບິ່ງເນາະ ບັນຍາກາດທາງນອກ ຄົນມາລໍເບິ່ງກໍເຕັມເລີຍເນາະຈ້າພີ່ນ້ອງ. ອີ່ພໍ່ກໍຕັ້ງໃຈເບິ່ງຂະໜາດ. ສຳລັບມື້ນີ້ກໍເກັບບັນຍາກາດຢູ່ Walking Street ມາຝາກເທົ່ານີ້ເນາະພີ່ນ້ອງ. ດຽວເກັບແຮງເອົາໄວ້ມື້ອື່ນເນາະ ເອົາໄວ້ທ່ຽວຕໍ່ເນາະຈ້າພີ່ນ້ອງ ເພາະວ່າສາວນຸດກໍຍັງຍ່າງບໍ່ເບິດເລີຍເນາະ ແຕ່ວ່າບັນຍາກາດກໍຈະມາປະມານນີ້ເລີຍ. ສຳລັບຄລິບນີ້ກໍຂໍຈົບຄລິບເອົາໄວ້ພຽງເທົ່ານີ້ກ່ອນເນາະຈ້າ. ສະບາຍດີ ແລະ ສະຫວັດດີຈ້າ. ຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມ ແລະ ເປັນກຳລັງໃຈໃຫ້ນ້ອງເດີ. ສະບາຍດີ.